ເອົາ ສະບາຍດີຕອນແລງທຸກຄົນເດີເນາະ. ຄລິບນີ້ຕໍ່ຈາກຄລິບທີ່ແລ້ວ ເຮົາເປີດຄລິບນີ້ຢູ່ເຂດບ້ານຊຳເກດ ເຂດຊຳເກດ ເຂດນາສ້ຽວເນາະ. ເຂົ້າໄປໃນຈະເປັນເຂດບ້ານນາສ້ຽວ ເຮົາຈະໄປທາງໜ້າພຸ້ນແຫຼະ. ມັນ ທີ່ເຮົາເອົາກ້ອງອັນໂກໂປຖ່າຍ ບັດນີ້ເຮົາປ່ຽນ ມັນຈະມືດນະ ກ້ອງໂກໂປນະ. ແຕ່ວ່າຖ້າຖ່າຍຕອນແສງຍັງຫຼາຍນີ້ໄດ້ຢູ່. ນີ້ອ້ອມເຂົ້າໄປ ເລາະເບິ່ງບັນຍາກາດຍາມແລງ. ນ້ຳມັນວິກິດ ແຕ່ວ່າລົດລາງພາຫະນະທີ່ສັນຈອນຢູ່ຕາມທາງນີ້ກະຍັງຫຼາຍພໍສົມຄວນຢູ່ເນາະ ແຕ່ວ່າກະບໍ່ຫຼາຍແຮງ. ຖ້າບໍ່ຈຳເປັນກະບໍ່ອອກບ້ານຫັ້ນແຫຼະ ຄວາມໝາຍນະ ຈະເປັນການຫຼຸດຜ່ອນອັນນັ້ນອີກ. ນີ້ເປັນບັນຍາກາດສົດໆເລີຍ. ແຖວນີ້ບໍ່ມີຕູ້ລ້າງລົດບໍ່ເນາະ? ຊິສີດຂີ້ຕົມໝໍ້. ນີ້ກໍມີຮ້ານມີຫຍັງຫຼາຍຢູ່ເນາະ ເຂົາເຈົ້າກໍຍັງບໍ່ໄດ້ປິດໄດ້ຫຍັງ. ສາວຂີ່ລົດຈັກສາມເລີຍ. ຮ້ານຂາຍລົດມືສອງຫຼາຍໄປແຖວນີ້. ຖືກເລກເດ້ ໂອ້ເນາະ ມື້ແລງນີ້ ມາຊື້ລົດນີ້ໄປຂີ່ຈັກຄັນ. ຊື້ມືສອງກໍໄດ້ນະເຮົາ. ລົດທ່ຽວຫຼາຍໆ ຄັນໃດກໍແລ່ນເຂົ້າໄປໄວ. ໂອ້ ໂອ້ ຮ້ານແປງລົດຈັກນີ້ ຈົນເຫຼືອໄດ້ມາແປງຢູ່ທາງ. ບ້ານຊຳເກດ ໄດ້ປ້ຳນ້ຳມັນປິດນະນີ້ ນ້ຳມັນໝົດ. ຜູ້ສາວຂາຍເລກ. ມື້ນີ້ເລກລາວຫວຍລາວອອກມື້ນີ້. ຈາກຈຸດນີ້ໄປປາກຊັນນີ້ປະມານ 143 ຫຼັກທຸກຄົນ ຈາກເຂດບ້ານຊຳເກດ ຈຸດທີ່ເຮົາຢູ່ນີ້ນະ. ເຮົາເຫັນປ້າຍຢູ່ຫັ້ນເມື່ອກີ້ ປ້າຍເພິ່ນຂຽນໝາຍໄວ້ຫັ້ນ. ນີ້ກໍປິດເນາະ ນ້ຳມັນໝົດນີ້ກໍໄດ້. ຖ້າຜູ້ໃດຊິຊື້ນ້ຳມັນນີ້ຕ້ອງໄດ້ເຊັກເບິ່ງທາງຜ່ານແອັບຜ່ານຫຍັງກ່ອນເນາະທຸກຄົນ ເພື່ອບໍ່ເປັນການເສຍເວລາ ກໍເສຍເຮົາໄປອີກ. ເຊັກແອັບເຊັກຫຍັງຫັ້ນນະ. ເຂົ້າໄປເບິ່ງຕະຫຼາດເນາະ ຕະຫຼາດ. ຕະຫຼາດລາວສຳພັນອັນນີ້. ອັນນັ້ນເປັນຕະຫຼາດ ທາງຫຼັງຈະເປັນບ່ອນຂາຍແບບ ທາງນັ້ນເປັນຕະຫຼາດເນາະ ທາງຫຼັງຈະເປັນແບບສູນບັນທຸກລົດບັນທຸກຫຍັງນີ້ນະ. ແບບຮັບແກ່ເຄື່ອງແກ່ຂອງລົງໄປເໜືອໄປໃຕ້ ໄປຫຍັງປະມານນີ້ນະ ເຕັມເລີຍຢູ່ນີ້. ສາວຍ່າງຢູ່ທາງນັ້ນຫຼາຍ. ນີ້ຂຶ້ນລົດຫົກລໍ້ຫົກຫຍັງນີ້ໄປຕ່າງແຂວງ ຊຽງຂວາງ ຊຳເໜືອ ຫົວພັນ ແມ່ນຫຍັງກໍວ່າກັນໄປ. ເຕັມເລີຍຢູ່ນີ້. ເຂົ້າໄປໃນ ຈອດລຽນຢູ່ໃນເຕັມເລີຍ. ແບບລົດບັນທຸກ. ທາງຫຼັງຫັ້ນມີບ່ອນອັນເຂົາເຈົ້າຫຼິ້ນບຸນກິນຈຽງອີກເດ້. ແຕ່ລະປີມັນ ເພິ່ນຈັດຢູ່ນີ້ ເຮົາກໍເຄີຍມາຖ່າຍເນາະ. ເປັນປ້ຳນ້ຳມັນນີ້ ໜ້າຈະໃສ່ໃຫ້ແຕ່ລົດບັນທຸກຢູ່ນີ້ເດີ. ລົດໃຫຍ່ຕົວໃດກໍມີເນາະ. ໂອ້ ໂຈຈັກຈັ່ນຫຼາຍໂຮງ. ອໍ ມັນຮ້ອງ ໂຈຈັກຈັ່ນຫຼາຍເນາະ. ຢູ່ລຸ່ມມັນມີເດີ່ນບານ ເຕະບານ ເພິ່ນຈັດບຸນກິນຈຽງ ມັນຈັດຢູ່ແຖວນີ້ແຫຼະ. ໂອ້ ໂຈຈັກຈັ່ນຮ້ອງຫຼາຍ. ຕົ້ນໄມ້ເລີ່ມຂຽວຄືນງາມໝົດລະ. ເປັນເດີ່ນກວ້າງໆ ອັນນີ້ ເປັນຕຶກອາຄານຝາກເຄື່ອງຝາກຂອງ ໄປຕ່າງແຂວງເນາະ ໄປເໜືອໄປໃຕ້ ໄປຫຍັງປະມານນີ້. ເປັນລົດບັນທຸກຈອດຢູ່ນຳອັນນີ້ເຕັມ. ໂອ້ ທາງນີ້ອອກບໍ່ໄດ້ເດ້ ລ້ຽວໄປທາງນັ້ນ. ເຕັມເນາະ. ທາງນັ້ນຕາເວັນຊິຕົກດິນແລ້ວທາງນັ້ນ. ໂອ້ ຕົ້ນໄມ້ທາງໜ້າເຮົາຂຽວງາມດີເວີຍ. ອໍ ລົດບັນທຸກຈອດຢູ່ແຖວນີ້ຫຼາຍ. ທາງໜ້າເຮົານີ້ລົງໄດ້ບໍ່ເນາະ? ອັນນັ້ນເປັນເຮືອເກົ່າຫວາ? ໂອ້ ອັນນີ້ມັນເຮືອ ໂອ້ ມັນຫຍັງນີ້? ເຮືອກຳປັ່ນເກົ່າເດ້ນີ້ທຸກຄົນ. ນີ້ຄັນໃດເນາະ? ນີ້ເດ້ ຈັບປາໄວ້ ເຮືອກຳປັ່ນເກົ່າ ມີຈັກມີຫຍັງຄົບຢູ່ເດ້. ມີຂອງເກົ່າຢູ່ນີ້ຫຼາຍນີ້ ນີ້ກໍແມ່ນ. ທາງນັ້ນເປັນສາງເຄື່ອງເຂົາເຈົ້າ ຍາວໄປພຸ້ນແຫຼະ ມີບ່ອນເປັນເຄື່ອງເຂົາເຈົ້າ. ນີ້ມີຕາຊັ່ງນ້ຳໜັກເດ້ນີ້ ມີຊິງຊັ່ງນ້ຳໜັກແບບນີ້ຢູ່ນີ້. ໂອ້ ໂຕນີ້ສາງເຄື່ອງເຂົາເຈົ້ານີ້ຍ້າຍໜີແລ້ວເດ້ເນາະ ແຕ່ກ່ອນເຂົາເຈົ້າມີນີ້ຫຼາຍໆ. ບໍ່ມີແລ້ວນີ້ ເຂົາເຈົ້າຍ້າຍໜີແລ້ວບໍ່ນີ້ ຍ້າຍແລ້ວ. ເຫຼືອແຕ່ອັນຕຶກຮ້າງແບບນີ້ ເຈົ້າເຮັດເປັນສາງເຄື່ອງນະຕອນນັ້ນ. ຍ້າຍແຕ່ຍ້າຍ ຍ້າຍແຕ່ຍ້າຍນະ ບ້ານເຮືອນເຂົາເຈົ້າຢູ່ທາງນີ້. ພາເລາະເບິ່ງທຸກຄົນເດີ ເລາະບ້ານຍາມແລງບ້ານເຮົາ. ປົກກະຕິແລ້ວຄລິບຂອງເຮົາແມ່ນມາແບບນີ້ຕະຫຼອດລະ ເລາະແບບນີ້. ໂອ້ ໂຕໝານີ້ໄລ່ກັນຢູ່. ເຂົ້າປຽກເຝີນີ້ ເຮົາໄປຕາມທາງນີ້ມັນເຫັນຫຼາຍເລີຍ ສັງເກດ. ທາງໜ້າຈຶ່ງລ້ຽວກັບ. ແວ່ມາເບິ່ງແຖວນີ້ ອັນນີ້ເປັນໂຮງໝໍແມ່ ໂຮງໝໍແມ່ເດັກສູນກາງ ຂາຍເຂົ້າຂາຍນ້ຳຢູ່ຕາມນີ້ຫຼາຍ. ຈະເປັນຕຶກໂຮງໝໍ ມີຂາຍເຄື່ອງຍ່ອຍເນາະ. ເຂົ້າປຽກ ເຂົ້າໜຽວ ແມ່ນຫຍັງມີໝົດເລີຍນີ້. ກ່ຽວກັບອັນນີ້ ເຂດນີ້ຂຶ້ນກັບບ້ານຊຳເກດເນາະ ຍັງຂຶ້ນກັບເມືອງສີໂຄດຢູ່ ໜ້າຈະຂຶ້ນກັບເມືອງສີໂຄດຢູ່ ຊຳເກດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ທາງນັ້ນຕາເວັນຕົກດິນ. ພາເລາະບ້ານຍາມແລງ. ເມືອງໄຊທານີ ເຂດນີ້ຮອດບ້ານໜອງພະຍາແລ້ວທຸກຄົນເອີຍ. ໜອງພະຍາ ເມືອງໄຊທານີແລ້ວ. ຮ້ານຂາຍເຄື່ອງຈີນຢູ່ນີ້ກໍມີນະ. ເຮົາວ່າຊິຊື້ແວ່ນ ອັນນີ້ທາງໜ້າກໍແມ່ນບໍ່? ແຕ່ລະມື້ມາເປີດອັນໂທລະສັບເອົາ ໂທລະສັບອັນແປງ ປັດຊົງຜົມນະ. ທາງໜ້າກໍຮ້ານເບຍ. ເຮົາຈະໄປນັ່ງຈິບໆຢູ່ຮ້ານໃດເນາະມື້ນີ້? ໂອ້ໂຫ ແວ່ນຕອກແວ່ນຕາ. ນີ້ເຮົາຊື້ແລ້ວທຸກຄົນ ແວ່ນແບບນີ້ ນີ້ 15,000 10,000 ເນາະ ແລ້ວຫ້ອງ 15. ໄປຕໍ່. ແຕ່ລະຕອນເຊົ້າມາແລ້ວເຮົາໃຊ້ອັນນ່າ ໂທລະສັບເປີດເລື່ອງນີ້ ການຢູ່ບ່ອນວຽກ ບ່ອນເຮັດວຽກເກົ່າມັນມີ ເຮົາຊື້ແວ່ນອັນນັ້ນໄປ ມັນມີແວ່ນໃຫຍ່. ໂອ້ ແຖວນັ້ນຮ້ານເຈົ້າຂາຍຂະໜົມ ຮ້ານປີ້ງອັນນີ້. ໂອ້ ເປັນຕະຫຼາດເດ້ ເຂົາຄິດວ່າແມ່ນຮ້ານປີ້ງເນາະ ເປັນຕະຫຼາດນ້ອຍເດ້. ເອົາເຂົ້ານີ້ ຢູ່ນີ້ກໍມີເປັນຮ້ານແບບນີ້. ໂອ້ ໄປຕົວເມື່ອກີ້ຫັ້ນ. ເອົາ ຄລິບນີ້ປະມານນີ້ກ່ອນເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ໄວ້ພົບກັນໃໝ່ໃນຄລິບຖັດໄປ. ສະບາຍດີ.